FC ຫຼາຍຄົນກໍຢາກເບິ່ງການທຳມາຫາກິນຂອງຊາວບ້ານເນາະ ແລະກະການເຮັດຢູ່ຄົວກິນຍາມແລງໆຊີ້. ນີ້ ມີໝາກເຜັດ ເນາະ ມີເຜັດ ອັນນີ້ກໍເມນູຊຸບຜັກເນາະ. ໂອ້ໂຫ ທຸກຄົນ ນີ້ອາຫານເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນ. ມື້ນີ້ກະພົບກັບຜົມ ຊົງເຂົາກະໂດ ເຊັ່ນເດີມເຊັ່ນເຄີຍນະ. ນີ້ເຮົາກະມາພ້ອມດ້ວຍອັນນ່າ ຈາງວິຖີຊົນນະບົດ. ມື້ນີ້ເຮົາກະໄປອັນນ່າ ເບິ່ງເຂດຊົນນະບົດໃນຊົນເຜົ່າກະຕູນະ. ເສັ້ນທາງເຮົາສຸດໂຫດທຸກຄົນນະ. ມື້ນີ້ກະນັກຜະຈົນໄພຕົວຈິງອີກແລ້ວ. ມື້ນີ້ກະສອນນຳກັນສອງຄົນເດີນະ. ທາງກະຍາກແດ່ນະ ຈັກໜ້ອຍນະທຸກຄົນ ຂຶ້ນພູລົງຫ້ວຍພຸ້ນແຫຼະນະ. ເອົາ ຈັ່ງໃດກະຝາກຕິດຕາມໄປນຳກັນເດີທຸກຄົນເດີນະ. ເຮົາມາເບິ່ງວິຖີຊີວິດໝູ່ບ້ານເຂົາເຈົ້າ ແລ້ວເຮົາໄປຄ້າງຄາຢູ່ໃສມື້ນີ້ເນາະ. ບາງທີເຮົາກະຊິເບິ່ງວິຖີຊີວິດຕອນກາງຄ່ຳກາງຄືນແດ່ ຈັກໜ້ອຍຕອນເຊົ້າຕອນແລງແດ່ນະ. ໄປຕິດຕາມນຳກັນເດີທຸກຄົນ. ຕົວນີ້ຈະເປັນທົ່ງນາຂອງຊາວບ້ານໄດ໋ພີ່ນ້ອງ. ໂອ້ ຄັກສຸດ. ເບຍກາເຟເນາະ. ໂອ້ ນ້ຳໃຫຍ່ເດ້. ເສັດລະພີ່ນ້ອງ ຕອນນີ້ກໍພໍ້ບັນຫາເນາະ ກໍຄືນ້ຳຕົວນີ້ມັນໃຫຍ່ ແຕ່ໄມ່ຊາບວ່າພວກເຮົາຈະຂ້າມໄດ້ຫຼືເປົ່າ. ມັນຈະຂ້າມໄປໄດ້ນະເນາະ. ເບິ່ງທີມງານເຮົາຈະສຳຫຼວດທາງເນາະ. ໄດ້ບໍ່? ຝົນຕົກແຮງນີ້ ຕົກ ລົດລຸ້ນສູງນີ້ໄປໄດ້ເດ້ ສະບາຍພີ່ນ້ອງ. ລົດເຮົານີ້ມັນຍາກເດ້. ໄປແຍະຕາແສນໂລ. ສ່ວນຫຼາຍບ້ານເຮົານີ້ປູກເຂົ້ານາ ອັນນີ້ກໍນາເບິດພີ່ນ້ອງ ແລ້ວກໍທາງຫຼັງນີ້ກໍມີແຕ່ນາເນາະ. ຕົວນີ້ເປັນເຮືອນນາຍບ້ານທີ່ເຮົາຈະພັກໃນຄືນນີ້ນະ. ເຮືອນນາຍບ້ານ ເຮືອນຜູ້ອື່ນເຮົາກໍບໍ່ກ້າຂຶ້ນ ບໍ່ກ້າພັກເດ້ ມາຂໍພັກນຳເຮືອນນາຍບ້ານເຮົາ. ສະບາຍດີແມ່ ກິນເຂົ້າກິນນ້ຳໝົດແລ້ວບໍ່? ກິນແລ້ວ. ໄປໃສນີ້? ໂອ້ ເສັ້ນຜົມມັນທາງນີ້ ພວກແມ່ຍິງຄົນເຖົ້ານີ້ ເຂົາຊິຈົ່ງສອງເບື້ອງເນາະ ພີ່ນ້ອງ. ເຂົາມັດແລ້ວກໍ ຈັກອະທິບາຍແນວໃດເລີຍນະ ຊິຄືວ່າ ແປກຫູແປກຕາຢູ່. ສ່ວນຫຼາຍເຮືອນເຂົາກໍໃສ່ແບບເຮືອນໄມ້ໝົດເນາະ ເປັນເຮືອນຫຼັງໄມ້ນີ້ ບໍ່ຄ່ອຍຈະເຫັນທີ່ວ່າເຮືອນໄມ້ໄຜ່ ຄືທາງສະໝວຍ ທາງຕາໂອ້ຍ. ບ້ານເຂົາກໍບໍ່ໄດ້ທົ່ງພຽງໃດ ຕິດກັບປ່າໄມ້. ເຮືອນຫຼັງນັ້ນກໍງາມ. ສ່ວນຫຼາຍບ້ານເຂົາເຮັດສວນຄາເຟພີ່ນ້ອງ ເຮັດສວນຄາເຟມັນກໍໄດ້ເງິນ ແລ້ວກໍເຮືອນກໍງາມ ບາງຄົນກໍມີລົດໃສ່ນະ. ໂອ້ ສະບາຍດີ. ພວກແມ່ເຖົ້າເຂົາເຫັນບໍ່ ເຂົາຊິຈົ່ງຜົມ. ສະບາຍດີແມ່ເຖົ້າ ສະບາຍດີ. ໄປໃສນີ້? ເອົາ ແມ່ເບິກ ເອົາ ແມ່ເບິກກໍວ່າຊິໄປໃສເນາະ ເຮົາກໍພໍຮູ້ພາສາເຂົາໄດ້ໜ້ອຍໜຶ່ງ. ເອົາ ບໍ່ມີຫຍັງເນາະ ປະມານນີ້ແຫຼະ. ຮະ? ບໍ່ຮູ້. ຮະ? ອັນໃດເກາະ? ໂອ້ ມາຖ່າຍທຳ ຖ່າຍທຳມາລົງຢູທູບ ມາເບິ່ງວິຖີຊີວິດຊາວບ້ານເຮົາ ວ່າເຂົາຊິຢູ່ກິນເປັນຈັ່ງໃດນະ. ນີ້ແຫຼະພີ່ນ້ອງ ເຮົາສື່ສານເປັນພາສາເຂົາ ມັນບໍ່ຄ່ອຍໄດ້ປານໃດນະ. ເຮົາຕ້ອງໄດ້ຮຽນຮູ້ວັດທະນະທຳເຂົາ ເຮົາຕ້ອງໄດ້ຮຽນຮູ້ພາສາເຂົາ ຮູ້ແຕ່ວ່າໄປໃສ ແລ້ວກະກິນເຂົ້າກິນນ້ຳ ຮູ້ແຕ່ເທົ່ານີ້ນະທຸກຄົນ. ກາຍນັ້ນເຮົາກໍບໍ່ຮູ້ເນາະ. ນີ້ແຫຼະ ສ່ວນຫຼາຍກະຕື່ນມາກະຊິກຽມໄປສວນໝົດເນາະ. ໂອ້ ທາງບ້ານເຮົານີ້ເຮັດສວນຄາເຟຫຼາຍເນາະ. ໂອ້ ຫຼາຍແລ້ວກໍບໍ່ຫຼາຍ ບໍ່ວ່າຫຼາຍ ບໍ່ວ່າບໍ່ກໍ ຫຼາຍຄືກັນນັ້ນແຫຼະ ກໍພໍໄດ້ແກ່ເນາະ. ເຈົ້າ. ພໍໄດ້ເຮັດເລັກໆນ້ອຍໆ. ໂອ້ ຕັ້ງໃຈ ຕັ້ງໃຈ ເພາະວ່າຄາເຟນີ້ລາຄາມັນບໍ່ລົງໃດ ເຂົາມັກກິນທົ່ວປະເທດທົ່ວໂລກ. ອະນາຄົດເຮົາກໍຊິເປັນໄປໄດ້ວ່າບ້ານເຮົານີ້ ແມ່ນ ນັບແຕ່ກໍເລີ່ມຊື່ ເລີ່ມນັບ ມີລາຍຮັບຫຼາຍກວ່າບ້ານອື່ນ. ໂອ້ ນັບແຕ່ເຮົາເຂົ້າມາພີ້ ມີແຕ່ປູກກາເຟເບິດບ້ານເຮົາ. ເຈົ້າ ເຈົ້າ. ແລ້ວກໍສ່ວນນ້ອຍທີ່ວ່າຊິເຮັດແນວອື່ນນະ. ນັບແຕ່ຕາຈຶງ. ໂອ້ ເມືອງຕາຈຶງເຮົາກໍພໍສົມຄວນແລ້ວ ດຽວນີ້ອັນເຂົາປູກກາເຟ. ສ່ວນຫຼາຍກໍຢາກຍົກເລີກເຮັດໄຮ່ເນາະ ເຮັດນາເຮັດກາເຟຫຼາຍເນາະ. ເຈົ້າ. ສວນມັນກໍບໍ່ຄ່ອຍຊຸມມີແລ້ວທາງບ້ານເຮົາ. ບໍ່ມີດອກ ສວນມັນບໍ່ມີດອກ. ໂອ້ ເຂົາບໍ່ເຄີຍເຮັດສວນມັນ ແຕ່ນາກາເຟ ແລ້ວເຂົາເລີ່ມເຮັດກໍນາກໍພໍລະ. ນີ້ແຫຼະ ເຂົາບໍ່ຢາກທຳລາຍນະ ເລື່ອງປ່ານະ ປ່າດົງ. ມັນແມ່ນອື່ນ ຫາກວ່າ ຮັກສາ ເຮັດໄຮ່ນ້ອຍ ຍາກເຮັດໄຮ່. ອັນນີ້ແຫຼະທຸກຄົນ ອັນອາຊີບຂອງຊາວບ້ານທາງບ້ານເຮົານີ້ ເຮັດໄຮ່ຕ້ອງໄດ້ຍ້າຍທຸກປີເນາະ. ເຈົ້າໆ ຍ້າຍທຸກປີແຫຼະ. ເຮັດນາ ແລ້ວກະເຮັດສວນຄາເຟໄດ໋ເນາະ. ຄາເຟນີ້ຄູ່ມື້ນີ້ທຸກຄົນວ່າແນວໃດແລ້ວ ເຂົານິຍົມຊົມຊອບໃນການກິນໄດ໋ເນາະ ແລ້ວກະລາຄາມັນໄປໜ້າເລື້ອຍໆ ບາງຄົນກໍຂາຍໝາກແດງ ບາງຄົນກໍຂາຍໝາກຂຽວ. ເຈົ້າໆ. ໝາກດຳກໍມີຫັ້ນນະ. ໝາກດຳສ່ວນໜ້ອຍຊື່. ໂອ້ ສ່ວນໜ້ອຍ ເພາະວ່າອາກາດມັນໜາວເນາະ. ເຈົ້າ. ຕາກບໍ່ໄດ້. ຕາກ ໂອ້ ເມື່ອຍ ເຫິງເປັນເດືອນລະບົບ ຈຶ່ງແຫ້ງ. ເພາະວ່າສ່ວນຫຼາຍທາງບ້ານເຮົານີ້ຢາກຂາຍຄືທາງປາກຊ່ອງເດ້ທຸກຄົນ ແລ້ວກະໜາວ. ເອົາ ໄດ້ໆ ໂດຍໆ ອາກາດໜາວ ແລ້ວກະເໝາະກັບການປູກຄາເຟໄດ໋ເນາະ. ປູກຄາເຟນີ້ ໂຫ ໄດ້ດີໄດ໋ ອາກາດໜາວ. ກະບໍ່ແມ່ນວ່າຊິວ່າຕາເວັນບໍ່ຂຶ້ນເນາະ ຕາເວັນກໍຂຶ້ນຄືກັນເນາະ ແຕ່ວ່າຈັກໜ້ອຍມັນກໍຊິເຢັນໆນະ. ບາງມື້ກໍຝົນຕົກເລື້ອຍໆ ຕົກລິນເນາະ ບາງມື້ກໍຊ່ຳພໍດີພໍດີນະ ປະມານນີ້. ໂອ້ ເພິ່ນໃຫ້ເຮົານັ່ງເດ້ນີ້ເນາະ ກຳລັງລົມກັນ. ນີ້ຄືນ້ຳຊາວບ້ານເພິ່ນເອົາໄດ໋ ເປັນທຶນຂອງບ້ານເຂົາເອງນະ ທີ່ວ່າລົງທຶນແລ້ວກໍດຶງເອົານ້ຳມາແຕ່ພູພຸ້ນ ມາແຕ່ໄກພຸ້ນເດ້ ເພິ່ນວ່ານະ. ແລ້ວກໍເຮັດໃຫ້ຊາວບ້ານສະດວກສະບາຍ ທຸກຄອບຄົວມີນ້ຳໃຊ້ເນາະ. ນີ້ອອກນ້ຳນີ້ແບບສະດວກສະບາຍເລີຍນະ. ໂອ້ຍ ເດ້ພີ່ນ້ອງ ໂອ້ໂຫ ນ້ຳນີ້ຄັກເລີຍເນາະ ຈົນເຫຼືອເຟືອ. ບາງຄົນກໍປ່ອຍໃສ່ໃນໜອງສະນີ້ ເປັນໜອງສະຂອງຕົວເອງ. ໂອ້ ປາເຍອະແຍະ ເພິ່ນລ້ຽງທຳມະຊາດເນາະ ປາບັກຫຼາຍໆ ພີ່ນ້ອງ. ນີ້ແຫຼະຄືວ່າເຂດຊົນນະບົດນະ ບາງຄອບຄົວກໍພໍມີພໍໃຊ້ ແລະກໍການຢູ່ໃນບ້ານເຮົານີ້ຄືເຂົາເຈົ້າປູກຄາເຟຫຼາຍເນາະ ແລ້ວກໍລາຍຮັບຂອງຊາວບ້ານກໍຄ່ອນຂ້າງສູງເດ້ພີ່ນ້ອງ. ໂອ້ໂຫ ຄັກສຸດຍອດເລີຍພີ່ນ້ອງເນາະ. ສະບາຍດີ ສະບາຍດີ. ນີ້ຄືເຮືອນຂອງປະຊາຊົນເຮົາ ເຮືອນງາມໆເດ້ ເປັນເຮືອນໄມ້. ສ່ວນໜ້ອຍເຮົາຈະໄດ້ເຫັນເຮືອນກໍ່ ແມ່ນຢູ່ເຂົາມີເງິນ ເຂົາສາມາດເຮັດເຮືອນກໍ່ ແຕ່ກໍໜ້າຈະເອົາຊາຍເອົາແຮ່ອີ່ຫຍັງເຂົ້າມານີ້ມັນຍາກພີ່ນ້ອງ ເພາະວ່າມັນຍັງຍາກ ຕ້ອງໄດ້ເອົາມາແຕ່ເມືອງພຸ້ນໃດ໋ ແລ້ວກໍເສັ້ນທາງຕີມັນຍາກພີ່ນ້ອງ. ໂອ້ ຕິດກັບອັນນ່າປ່າໄມ້ ທາງນັ້ນກໍເຂົາວ່າເປັນປ່າຊ້າເດ້ເນາະ ບ່ອນປ່າໃຫຍ່ໆພຸ້ນ ຊາວບ້ານເພິ່ນຝັງຜີປ່າຊ້າ. ທາງນີ້ບໍ່ແມ່ນເຂົາເຮັດໄຮ່ເດ້ ເຂົາປູກຄາເຟເບິດເດ້. ນ້ຳ ການໃຊ້ນ້ຳນີ້ແຕ່ລະຫຼັງຄາເຮືອນກໍສະດວກສະບາຍ ເພາະນ້ຳເຂົາລົງທຶນເອງນະ ເຮັດເອງ ເຂົາສາມາດຕັ້ງຫຼັກໄດ້. ທາງນີ້ມີເລົ້າເຂົ້າເພິ່ນເກັບ. ນີ້ໄຮ່ຂອງຊາວບ້ານນະ. ທາງເທິງນີ້ສຸດແລ້ວທາງນະ ແລ້ວກໍມີຫົວໂລ້ນໜ້ອຍໜຶ່ງພຸ້ນນະ. ຫຍ້າຂຽວໆ ມັນຊິຍ່າງໃຫ້ມັນສຸດເລີຍ. ທາງນີ້ມີແຕ່ເລົ້າເຂົ້າໝົດເລີຍເນາະ ກໍມີເຮືອນເຂົາຢູ່. ຖືວ່າຮີດທາງບ້ານເຮົານີ້ກໍບໍ່ເຄັ່ງຄັດປານໃດ ຍົກຕົວຢ່າງວ່າ ການປູກເລົ້າເຂົ້າ ການຕັ້ງເລົ້າເຂົ້ານີ້ໃກ້ໆບ້ານກໍໄດ້ນະ ແຕ່ວ່າບາງບ້ານນີ້ ຕັ້ງເລົ້າເຂົ້າອັນບໍ່ໄດ້ເດ້ ປູກເລົ້າເຂົ້າໃກ້ໆເຮືອນນີ້ ໂດຍສະເພາະອັນທາງໂກະທາງກະໂດພຸ້ນນະເນາະ. ກໍຊິສຸດປະມານນີ້ ເພາະວ່າບ້ານເຂົາ ເຂົາຢູ່ເປັນຈຸດເປັນຈຸດ ແລະເປັນກຸ່ມ. ຢູ່ທາງອີກກໍມີກຸ່ມໜຶ່ງໄດ໋ ແລະຂຶ້ນທາງນີ້ກໍມີອີກໝູ່ບ້ານເຂົາ ຂຶ້ນໂນນນີ້ໜ້ອຍໜຶ່ງເນາະ. ແຕ່ວ່າໃນຄລິບນີ້ກະ ສະເພາະເອົາຄລິບນີ້ກະເຮົາຊິຖ່າຍສະເພາະກຸ່ມນີ້ນະ ມາເບິ່ງວິຖີຊີວິດຂອງຊາວບ້ານເຮົານະພີ່ນ້ອງ. ເຮົາກະຊິຫາໄປພັກຢູ່ເຮືອນໃນບ້ານມື້ນີ້ນະ. ນີ້ລະ ເຮືອນ ຄືວ່າແຫຼະ ເຮືອນຜູ້ອື່ນເຮົາກໍບໍ່ແມ່ນວ່າບໍ່ຢາກພັກ ເຮົາກໍພັກຄືກັນ ແຕ່ວ່າເຮົາຄິດວ່າພັກເຮືອນໃນບ້ານດີກວ່າ. ຊົນນະບົດ. ນີ້ນະທຸກຄົນ ເຂົາເຈົ້າກຳລັງຊິຕົ້ມຜັກເດ້. ອັນນີ້ຍອດມັນຕົ້ນບໍ່? ຍອດມັນຕົ້ນ. ໂອ້ ເນາະ ກໍຫຼາຍ FC ຫຼາຍຄົນກໍຢາກເບິ່ງການທຳມາຫາກິນຂອງຊາວບ້ານເນາະ ແລ້ວກໍການເຮັດຢູ່ຄົວກິນຍາມແລງໆຊີ້ ນີ້ແຫຼະ ຍາມແລງໆ ຄົນນະ ກະອາຫານແບບພໍພຽງຂອງຊາວບ້ານເຮົາ ປອດສານເຄມີ ປອດສານອີ່ຫຍັງຕ່າງໆນີ້ເນາະ ທີ່ວ່າເກັບຍອດຜັກ ອັນວ່າມັນຕົ້ນ ຫຼືວ່າມັນສຳປະຫຼັງ ທາງພາສາໄທເຮົາເອີ້ນ ນີ້ແຫຼະ ມາສູ່ກິນນຳກັນ ກິນແລງ. ໂອ້ໂຫ ນີ້ກໍເຮົາກໍມີໂອກາດມາພັກຜ່ອນຢູ່ເຮືອນນາຍບ້ານເດີທຸກຄົນນະ. ຂອບໃຈຫຼາຍໆ ທາງນາຍບ້ານທີ່ເພິ່ນໄດ້ຕ້ອນຮັບທີມງານຂອງເຮົາ ທີ່ເຮົາມາຄ່ຳໆຄືນໆເນາະ ເຮົາກໍໄດ້ຮັບຊົມວິຖີຊີວິດຂອງຊາວບ້ານໄດ້. ສ່ວນມາກໃນທາງນີ້ເຂົາເຈົ້າຊິກິນເຂົ້າຈ້າວແດ່ເນາະ ກິນເຂົ້າຈ້າວ ເຂົ້າໜຽວກໍກິນຄືກັນ ເຂົ້າຍາມເຮົາໄປໄຮ່ໄປນາເນາະ ຫຼືວ່າໄປໄກ ເຮົາກໍຕ້ອງໄດ້ຫໍ່ເຂົ້າໜຽວ ແຕ່ສ່ວນຫຼາຍກໍຊິກິນເຂົ້າຈ້າວໄດ໋. ພໍດີໄດ້ບັນຍາກາດຝົນຕົກໄດ໋. ໂອ້ ຍາມເຮັດຮີດກໍກິນເຂົ້າໜຽວເນາະ ເພາະວ່າພີ່ນ້ອງມາທາງໄກເນາະ ຫຼາຍໆຄົນ ແລ້ວກໍມັນສະດວກສະບາຍແດ່. ເອົາ ອັນນີ້ຂັ້ນຕອນການລວກຜັກເດີທຸກຄົນ ແລ້ວເຮົາກໍຝາກຕິດຕາມໄປນຳກັນນະ. ເອົາລະເດີທຸກຄົນ ນີ້ ຕອນນີ້ກໍເຖິງເວລາທີ່ເຮົາຈະປັ່ນເຂົ້າ ຫຼືວ່າເຮົາຈະກິນເຂົ້າແລງ ຊາວບ້ານເຮົາ. ມື້ນີ້ເຮົາກໍຊິຢູ່ໃນບ້ານເຂດຊົນນະບົດນະ ເປັນຊົນເຜົ່າກະຕູໄດ໋. ຕາມມາເບິ່ງວິຖີຊີວິດເຂົາເຈົ້າ ອາຫານຂອງເຂົາເຈົ້ານີ້ ຍາມແລງໆ ທຸກຄົນເອີຍ. ນີ້ ມີໝາກເຜັດ ເນາະ ອັນນີ້ກໍເມນູຊຸບຜັກເນາະ. ໂອ້ໂຫ ທຸກຄົນ ນີ້ອາຫານເນາະ ແລ້ວກໍສ່ວນຫຼາຍເຮົາກໍຊິໃສ່ເຂົ້າຈ້າວ ແລ້ວກໍໃສ່ຖ້ວຍນີ້ໄດ໋. ຮະ ບົວລະພາ ບົວລະພາ. ທຸກຄົນຄັບ ນີ້ບົວລະພາເດ້. ໂອ້ ບັກໃຫຍ່ ຂ້ອຍຄິດວ່າຜັກບົ້ງເດ້ພີ່ນ້ອງ. ໂອ້ ແມ່ນໆໆໆ ບົວລະພາ. ມັນມີຫຼາຍຊະນິດເນາະ ມີຫຼາຍຊະນິດເນາະ. ນີ້ເດ້ ມີຫຼາຍຊະນິດເດ້ທຸກຄົນ ບົວລະພາໃຫຍ່. ເຄີຍຫາກະ ເຮົານຶກວ່າຜັກບົ້ງໄດ໋. ເອົາໆໆ ເຮົາຊິກິນເຂົ້ານຳກັນໄດ໋. ເປັນສີມືຊຸບຜັກ. ໂອ້ໂຫ ທຸກຄົນ ແຊບໆ ບໍ່ໄດ້ກິນຢູ່ເຮືອນໃນບ້ານ ທຳບຸນກັບແມ່ເດ້ ແມ່ເອົາຫຼານພ້ອມດຽວກິນເຂົ້າ. ຢູ່ໃນບ້ານເຮົາກໍມີລູກສາມຄົນ. ອັນນີ້ວ່າຫົວໜ້າຄອບຄົວຜູ້ສືບທອດເນາະ. ນີ້ລູກກົກໃນບ້ານ ຜູ້ທີສອງ ແລະ ຜູ້ທີສາມເປັນຜູ້ຍິງໄດ໋. ພໍດີໄດ້ບັນຍາກາດຕອນຝົນຕົກທຸກຄົນ. ໂອ້ໂຫ ນີ້ແຫຼະເຮົາມາໃຊ້ຊີວິດກັບຊາວບ້ານເຮົາ. ເຮົາເປັນຄົນຊົນຊາດຊົນເຜົ່າກໍຊິເຂົ້າໃຈກັນນະ. ເຮົາກໍເປັນຊົນເຜົ່າກາໂດ ແຕ່ວ່າທາງນີ້ເປັນຊົນເຜົ່າກະຕູເນາະ ບໍ່ແມ່ນຕາຫຼຽງ ເປັນຊົນເຜົ່າກະຕູໄດ໋. ແນ່ນອນ ປາກເວົ້າອີ່ຫຍັງກໍບໍ່ຄືກັນກັບຊົນເຜົ່າກາໂດໄດ໋. ພາສາເຮົານີ້ ກິນເຂົ້ານີ້ເອີ້ນຈາໂດຍໄດ໋ທຸກຄົນເນາະ ຈາໂດຍ. ທາງນີ້ຈາ ຈາຢຳ ໂອ້ ຈາຢຳນະ ປະມານນີ້. ເຮົາຕ້ອງໄດ້ຮຽນຮູ້ວັດທະນະທຳຂອງເຮົາເທື່ອລະເລັກເທື່ອລະນ້ອຍ. ຖ້າເຮົາມາດຸໆ ອະນາຄົດເຮົາກໍຊິເປັນພາສາເຂົາກໍເປັນໄດ້ນະ. ມີຜັກອີ່ຄູນຳ. ຈາຢຳມັນລວມເລີຍບໍ່? ຄຳວ່າຈາຢຳ. ອັນນີ້ໄດ້ຮຽນລະ ຮຽນພາສາເຂົາ. ຈາຢຳ ຈາຢຳກິນເຂົ້າ. ຈາຢຳແປວ່າກິນເຂົ້າ. ອາຫານແບບທຳມະຊາດນະ ມີຜັກບົງ ຜັກບົວລະພາ ແລ້ວກໍມີຜັກອີ່ຄູ ແລ້ວກໍຍອດອີ່ຫຍັງ ມັນຕົ້ນ ຫຼືວ່າມັນສຳປະຫຼັງ. ເອົາ ເຮົາຊິປັ້ນເຂົ້າກ່ອນເດີທຸກຄົນ ຝາກຕິດຕາມຕອນຕໍ່ໄປ. ເຂົ້າຕົວນີ້ເປັນເຂົ້າໄຮ່ເດ້ພີ່ນ້ອງ ເຂົ້ານາ ເຂົ້ານາ. ໂອ້ ເວົ້າຜິດ ຂໍອະໄພພີ່ນ້ອງ. ອັນນີ້ຈະເປັນເຂົ້ານາ ເຂົ້າເຮົາປູກເອງ ເພາະວ່າສ່ວນຫຼາຍທາງບ້ານເຮົານີ້ເຮັດນາຫຼາຍເນາະ. ນີ້ແຫຼະ ເຮັດເອງກໍໄດ້ເກັບກ່ຽວເອງ ກິນເອງ ບໍ່ຕ້ອງຫາຊື້ຢູ່ຕະຫຼາດ. ແລ້ວກໍຜັກບົງ ຜັກອີ່ຫຍັງຕ່າງໆນີ້ ປູກອີກ ເຮົາປູກໃນສວນເຮົາ ເກັບອີກ. ໂອ້ ນີ້ແຫຼະ ເຮົາຢູ່ເຂດຊົນນະບົດ ຢູ່ບ້ານເຮົານີ້ ຫາແບບຄວາມສຸກເລັກໆນ້ອຍໆນີ້ກິນ ທຳມະຊາດ ອາຫານຫຍັງກໍທຳມະຊາດ ບໍ່ຕ້ອງຫາຊື້ຢູ່ໃນເມືອງຜັກ. ຄູ່ມື້ນີ້ຢູ່ໃນເມືອງນີ້ແພງເດ້ ແມ່ນຫຍັງກໍແພງເບິດ. ເປັນຄອບຄົວທີ່ອົບອຸ່ນເຮົາ. ຄືແມ່ ຄືແມ່ຄົນນັ້ນ ແລ້ວກໍເອົານຳມາຈັບ ກິນຢ່າງມີຄວາມສຸກພີ່ນ້ອງ. ນ້ອງໄດ້ລູກ ໄດ້ລອງອັນ. ຕອນນີ້ຈະເປັນບ່ອນເຕົາໄຟເຮັດກິນ ສ່ວນຫຼາຍຢູ່ບ້ານເຮົາ ກໍຄືບ້ານຄົມ ຊົນເຜົ່າກະໂດ ເຮັດກິນອີ່ຫຍັງກໍຢູ່ໃນ ແລ້ວກໍໃສ່ຟືນດັງ ແລ້ວກໍທາງນີ້ກໍບ່ອນເກັບເຄື່ອງ ເກັບຂອງ ແບບສົມມຸດວ່າເຮົາໄດ້ເມລັດພືດບໍ ຫຼືວ່າໄດ້ເຄື່ອງພວກຜັກບໍ ເຮົາຊິຍ່າງແຫ້ງ ຫຼືວ່າເນື້ອບໍ ຈັ່ງຊີ້ ເຮົາກໍສາມາດໃສ່ຢູ່ນີ້ເນາະ. ມັນເປັນສາມຊັ້ນໄດ໋ ສີ່ຊັ້ນກັບຢູ່ເທິງພີ່ນ້ອງ. ສ່ວນການດື່ມນ້ຳນີ້ໃສ່ກັນຕອງເນາະ ກັນຕອງໄທແລກເພຍ ເພິ່ນເອົາມາຂາຍໃຫ້ຊາວບ້ານ ແລ້ວກໍຊື້ເອົາ ແລ້ວເຮັດໃຫ້ຊາວບ້ານມີນ້ຳກິນແບບນ້ຳສະອາດແລ້ວ ປະມານນີ້. ດີ ເຮົາກິນເຂົ້າອີ່ມແລ້ວໄດ໋ມື້ນີ້ນະ. ອໍ ເຂົ້າເພິ່ນນີ້ຈົນໝົດແລ້ວ ແຕ່ວ່າເຮົາກິນບໍ່ໝົດພີ່ນ້ອງ ເພາະວ່າເຂົ້າປາອາຫານຫຼາຍ ເພິ່ນຈັດຕຽມມື້ນີ້ ຈົນກິນບໍ່ໝົດ. ນີ້ແຕ່ວ່າຜັກນີ້ ນີ້ແຫຼະ ໃນບ້ານເພິ່ນກັບແມ່ ແລ້ວກະທີມງານເຮົາກໍອີ່ມໄປກ່ອນແລ້ວ. ພໍດີມື້ນີ້ຄົມຫິວເຂົ້າແຮງພີ່ນ້ອງ ກໍເລີຍເບິດຖ້ວຍໝົດແຫຼະ ໜ້ອຍໜຶ່ງຍັງຈົ່ງນີ້. ເພິ່ນບອກໃຫ້ກິນເບິດ ແຕ່ວ່າເຮົາກິນບໍ່ໝົດພີ່ນ້ອງ. ໂອ້ໂຫ ຖືວ່າເຮົາກິນອີ່ມແລ້ວເດ້. ນີ້ແຫຼະ ໂອ້ ນ້ອງໝາເນາະ ນ້ອງໝານີ້ກໍໜ້າຈະກິນເຂົ້າເປັນທີ່ຮຽບຮ້ອຍແລ້ວ. ແລ້ວກໍມີອີກໂຕໜຶ່ງທາງນີ້ ໂອ້ ນີ້ໜ້າຈະກິນເຂົ້າແລ້ວນີ້ນະ. ຊື່ຫຍັງບາດນີ້ ໝາດຳນີ້? ນີ້ ເອົ້າ ຮ້ອງຖືກເສີຍພີ່ນ້ອງ. ນີ້ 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 ໂອ້ ເອົ້າ ກໍຂໍພຽງເທົ່ານີ້ເດີ ສຳລັບການກິນເຂົ້າໃນແລງວັນນີ້ພີ່ນ້ອງ. ອີ່ມແລ້ວເຮົາ ເອົາແລ້ວນະຄັບ. ຕອນນີ້ພວກເຮົາກໍຈະຕຽມນອນນະ ກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ. ແລ້ວກໍອັນໃນບ້ານເພິ່ນກໍເຂົ້າໄປພັກຜ່ອນ ເພາະວ່າເນື່ອງຈາກເຂົາມາແຕ່ ເຮັດສວນກັບຟອກກາເຟກໍເມື່ອຍເນາະ. ມື້ນີ້ເຮົາກໍຊິໄດ້ນອນຢູ່ນີ້ໄດ໋ທຸກຄົນ. ນີ້ບ່ອນນອນເຮົາເນາະ. ອັນນີ້ກໍຊິເຮົາຕ້ອງໄດ້ກາງມຸ້ງເນາະ ມີຍຸງເຍອະນະ. ນີ້ທີມງານຂອງເຮົາ ຕຽມນອນເນາະ. ບ່າວຈາງ ລາວໃຕ້ບໍ່ເນາະ ສອງຄົນ. ແລ້ວກະເຮົາຢູ່ໃນມຸ້ງແລ້ວຕອນນີ້ພີ່ນ້ອງ. ເຄື່ອງຂອງເຮົາກໍຊິວາງໄວ້ຫັ້ນນີ້ ເພາະວ່າເຮືອນຫຼັງໃຫຍ່ເນາະ ເຮືອນໃນບ້ານເຮົາ ເພິ່ນກໍນອນຢູ່ເທິງໄດ໋ ຂ້າງບົນໄດ໋. ແຕ່ແຂກຄົນເພິ່ນກໍຊິໃຫ້ນອນຢູ່ຂ້າງລ່າງ. ເຮືອນໂລ່ງເລີຍ ແຕ່ມີແຕ່ສອງຄົນເຮົາຢູ່ເນາະ. ເຮົາກໍບໍ່ຕ້ອງໃຊ້ສຽງດັງ ພວກເຂົານອນນະຢູ່ເທິງ. ເຮົາກໍຊິນອນນີ້ຄືນມື້ນີ້ນະ. ເດີທຸກຄົນ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ. ສຳລັບການເດີນທາງມາຮອດໝູ່ບ້ານນີ້ ແລ້ວກໍໄດ້ເຫັນວິຖີຊີວິດຂອງຊາວບ້ານຍາມແລງໆ ແລ້ວກໍຊິມີການກິນເຂົ້າ ພາເຂົ້ານະ ເອີ້ນວ່າກິນເຂົ້າສາມັກຄີເນາະ. ເຮົາກໍຈະໄດ້ນອນນີ້ ແລ້ວຢ່າລືມກົດໄລກົດແຊຄລິບຂອງບ່າວຄົມເຜົ່າກະໂດເດີ ຫຼືວ່າຄົມຊົນເຜົ່າກະໂດນະ. ນີ້ແຫຼະ ຄົນມັກຜະຈົນໄພ ແລ້ວກະໄດ້ຮຽນຮູ້ວັດທະນະທຳ ແລ້ວກະໄດ້ມາໃນໝູ່ບ້ານເຮົາເນາະ. ໃນສຳລັບຄລິບນີ້ກໍຂໍນອນໄປກ່ອນເດີພີ່ນ້ອງ. ບາຍບາຍ ຂໍລາໄປກ່ອນ ພົບກັນມື້ອື່ນນະ.